ສະບາຍດີ, ມື້ນີ້ຂ້າພະເຈົ້າຈະມາສຶກສາກ່ຽວກັບວິຊາດາລາສາດ. ຫົວຂໍ້ ດາວພຸດ ແລະ ພື້ນຜິວຂອງດາວພຸດ. ນຳພາໂດຍອາຈານ ປາວີ ສຸວັນນະວົງ. ສະເໜີໂດຍຂ້າພະເຈົ້າ ທອມມາ ອາລອນ ເຢວີ. ດາວພຸດເປັນດາວເຄາະທີ່ຢູ່ໃກ້ກັບດວງອາທິດທີ່ສຸດ ແລະ ນ້ອຍທີ່ສຸດໃນລະບົບສຸລິຍະຈັກກະວານ. ດາວພຸດໃຊ້ເວລາໂຄຈອນອ້ອມຮອບດວງອາທິດເປັນ 88 ວັນ, ເຊິ່ງໄວທີ່ສຸດໃນລະບົບສຸລິຍະຈັກກະວານ. ດາວພຸດມັກປາກົດຢູ່ພາຍໃຕ້ຂອງແສງອາທິດ, ຈຶ່ງທຳໃຫ້ເຮົາສັງເກດເຫັນໄດ້ຍາກ. ດາວພຸດມີແກນກາງເປັນເຫຼັກຂະໜາດໃຫຍ່, ຈຶ່ງທຳໃຫ້ເກີດສະໜາມແມ່ເຫຼັກປະມານ 1% ຂອງສະໜາມແມ່ເຫຼັກໂລກອ້ອມຮອບດາວພຸດໄວ້. ຊາວໂຮມັນຕັ້ງຊື່ຂອງດາວພຸດຕາມຊື່ຂອງຜູ້ສື່ສານ ຫຼື ຜູ້ສົ່ງຂ່າວຂອງເທບພະເຈົ້າ. ພື້ນຜິວຂອງດາວພຸດມີລັກສະນະຄ້າຍຄືກັບດວງຈັນ, ໂດຍສະເພາະດ້ານທີ່ຢູ່ໃກ້ຈາກໂລກ, ເພາະວ່າດາວພຸດ ແລະ ດວງຈັນບໍ່ມີຊັ້ນບັນຍາກາດ. ແຕ່ດາວພຸດມີຂະໜາດໃຫຍ່ກວ່າ, ມີແຮງໂນ້ມຖ່ວງສູງກວ່າ. ພື້ນຜິວຂອງດາວພຸດປະກອບດ້ວຍກ້ອນອຸກກາບາດ, ຫີນເປັນຈຳນວນຫຼວງຫຼາຍ, ບໍ່ມີອາກາດ, ບໍ່ມີນ້ຳ. ດັ່ງນັ້ນຈຶ່ງເຮັດໃຫ້ດາວພຸດແຫ້ງແລ້ງ ແລະ ຮ້ອນ ຈົນມີອຸນຫະພູມເຖິງ 800 ອົງສາຟາເຣນໄຮ ຫຼື 427 ອົງສາເຊ. ເມື່ອເຮົາມາເວົ້າເຖິງການໝູນຮອບຂອງດາວພຸດ, ດ້ານທີ່ຫັນເຂົ້າຫາດວງອາທິດຈະຮ້ອນເຖິງ 800 ອົງສາຟາເຣນໄຮ, ສ່ວນດ້ານທີ່ຫັນອອກຈາກດວງອາທິດຈະເຢັນລົງເຖິງລົບ 183 ອົງສາເຊ, ຕ່ຳພໍທີ່ຈະເຮັດໃຫ້ກາສຄຣິສຕອນສາມາດແຂງຕົວໄດ້. ບັນຍາກາດຂອງດາວພຸດແມ່ນບອບບາງຫຼາຍ, ເນື່ອງຈາກວ່າດາວພຸດມີອຸນຫະພູມທີ່ສູງ, ບັນຍາກາດຈຶ່ງໜີສູ່ຊັ້ນບັນຍາກາດໄດ້ງ່າຍ. ດັ່ງນັ້ນ, ບັນຍາກາດຂອງດາວພຸດຈຶ່ງເກີດຂຶ້ນໃໝ່ຕະຫຼອດເວລາ. ທ້ອງຟ້າຂອງດາວພຸດມືດມິດຢູ່ຕະຫຼອດເວລາ.